ສະບາຍດີເນາະ ພົບກັບຊ່ອງບ່າວເລ່ເນາະ ເຜົ່າອາລັກຄືເກົ່າ. ມື້ນີ້ກະບໍ່ມີຫຍັງເນາະພີ່ນ້ອງ ມາອັບເດດອີ່ແມ່ລາວເສຍຫຍ້າເດີ. ເດ້ ອີ່ແມ່ເພິ່ນເສຍຫຍ້າ ໃສ່ແບບໂບລານເນາະ ອັນແຕ່ປູ່ຍ່າຕາຍາຍພຸ້ນແຫຼະ ສືບທອດມາ ການເສຍຫຍ້າແບບນີ້ຫັ້ນນະ. ນີ້ ຫຍ້າກໍຮົກຫຼາຍ ເສຍຫຍ້າມັນພີ່ນ້ອງເອີຍ. ເດ້ ມັນກໍບໍ່ງາມ ໂອ້ຍເນາະ ຕາຍຕົນເດ້. ຜູ້ຫຍ້າ ເສຍຫຍ້າສອງຄົນນຳອີ່ແມ່ມື້ນີ້. ເຫັນລະ ເສຍຫຍ້າ ນີ້ ລາວກໍເສຍໄວຢູ່ເດ້ພີ່ນ້ອງ ເດ້. ຫຍ້າກໍຈັກຫຍ້າອີ່ຫຍັງເຂົາເອີ້ນອັນນີ້ ຂຶ້ນໄວແທ້ໃດ໋. ນີ້ ຖ້າຝົນຕົກແລ້ວຄືນໄດ໋ຫຍ້ານີ້ ຝົນຕົກແລ້ວມັນບໍ່ຕາຍ. ອາໄສເຮົາເສຍຕອນແດດ ຫຼືວ່າເຮົາເສຍແລ້ວເຮົາໄວ້ທີ່ສູງແບບນີ້ ບໍ່ໃຫ້ຮາກມັນຈຸດິນນີ້ ບໍ່ນີ້ຍືນໄດ໋ຫຍ້ານີ້ ໃຫ້ງົວໃຫ້ຄວາຍນີ້ຄັກຂະໜາດໄດ໋ຫຍ້ານີ້. ນີ້ ໂອ້ຍ ຊິໄດ້ຈັກລ້ານເດ້ ຊິໄດ້ຈັກແສນເດ້. ເດ້ ມັນກະ ໂອ້ຍເນາະ ບໍ່ງາມ ເສຍຫຍົງເສຍຫຍ້າ ເດ້ ເສຍໄວຢູ່ເດ້. ໃສ່ເບິ່ງແດ່ດູເຫຼັກແຫວກຫາ ແມ່. ນີ້ເນາະ ນີ້ເຫຼັກແຫວກນີ້ ນີ້ແບບນີ້ເດີ ເສຍນີ້ ແຕ່ກີ້ແຫຼະ ແຕ່ລຸ້ນແມ່ເຖົ້າ ປູ່ຍ່າຕາຍາຍພຸ້ນແຫຼະ ເຂົາເຮັດແບບນີ້. ຕົກມາຮອດລູກຮອດຫຼານກໍຍັງເຫັນຢູ່ ວັດທະນະທຳດັ້ງເດີມເນາະ ຮີດຄອງປະເພນີດັ້ງເດີມຂອງເຮົາ. ນີ້ ເສຍຫຍ້າ ແຕ່ກີ້ຊິບໍ່ໄດ້ມີ ຊິບໍ່ໄດ້ປູກມັນເນາະພີ່ນ້ອງ ຈະສັກເຂົ້າໄຮ່ເນາະ ສ່ວນຫຼາຍຈະຖາງໄຮ່ກວ້າງໆ ແລ້ວກະສັກເຂົ້າເອົາເນາະ ເພາະວ່າທາງເຂດເຮົານີ້ ຊົນເຜົ່າເນາະ ຊິບໍ່ມີທົ່ງໄຮ່ທົ່ງນາເດີ ມີແຕ່ໄຮ່ສ່ວນຫຼາຍນີ້. ແຕ່ດຽວນີ້ເຂົາບໍ່ໄດ້ເຮັດໄຮ່ແລ້ວເນາະ ເຂົາປູກມັນ ອັນ ມີຄົນຮັບຊື້ມັນເນາະ ແຕ່ກີ້ບໍ່ມີ ແຕ່ກີ້ເນາະ ຄົນຮັບຊື້ມັນນີ້ຫາກະມີປີກາຍປີຊືນເນາະ 3-4 ປີຫຼັງເນາະ. ແຕ່ກີ້ມີແຕ່ໄຮ່ແຫຼະພີ່ນ້ອງ ເຂດນີ້ ມີແຕ່ເຮັດໄຮ່ເຮັດອັນນັ້ນແຫຼະເນາະ ແຕ່ລະປີເລື່ອນລອຍໄປ ອັນເຂດນັ້ນຄືກັນ. ແຕ່ດຽວນີ້ບໍ່ໄດ້ເຮັດໄຮ່ແຫຼະ ເຮັດມັນເນາະ. ຫຍ້າກໍຫຼາຍ ຫຍ້າກໍຮົກເນາະ. ເມື່ອຍເມຍເອີຍ ເມື່ອຍ ລາວວ່າເມື່ອຍ ມັນກໍບໍ່ງາມ. ເດ້ ມັນ ນີ້ກົກມັນ ບໍ່ເຮັດຈັ່ງຊີ້ກໍຈັກຊິເຮັດຫຍັງເນາະພີ່ນ້ອງເນາະ. ບໍ່ເຮັດຈັ່ງຊີ້ກໍຈັກຊິເຮັດຫຍັງ ທຸກມື້ນີ້ຫາເງິນກໍຍາກ ໃຊ້ຊີວິດກະອັນ ກັບເງິນເຟີ້ເນາະ ເງິນລາວເຮົາເຟີ້ນີ້ ສິນຄ້າອີ່ຫຍັງກະແພງເນາະ. ພັດມັນສຳປະຫຼັງ ຫຼືວ່າມັນຕົ້ນເຮົານີ້ຖືກລາຄາ ເພາະວ່າເນາະ ອັນນີ້ກະໜ້າເຫັນໃຈປະຊາຊົນເນາະ ໜ້າເຫັນໃຈຄົນທຸກຄົນຍາກເນາະ ຜູ້ປູກມັນນີ້ແຫຼະ. ເບິ່ງເດີ ເພື່ອຊິໄດ້ຫົວມັນເນາະ ເພື່ອຊິໄດ້ອັນເກັບກ່ຽວ ນີ້ບໍ່ໄດ້ເສຍເທື່ອດຽວເດ້ພີ່ນ້ອງ ເຮົາເສຍຫຼາຍເທື່ອເດ້ ເຮົາເສຍຫຼາຍເທື່ອ ເສຍສາມເທື່ອເນາະ. ນີ້ຈັກໜ້ອຍເດືອນໜ້ານີ້ກໍຂຶ້ນມາອີກນີ້ ສາມເທື່ອ ປີໜຶ່ງສາມເທື່ອຈັ່ງຊິໄດ້ດົກເນາະ. ຖ້າເຮົາເອົາຫຍ້າບໍ່ໄດ້ກໍຄືເຫັນນີ້ແຫຼະເນາະ ເອົາຫຍ້າບໍ່ໄດ້ກໍບໍ່ເຫັນມັນເລີຍເນາະ ກໍຄືຖິ້ມເລີຍເນາະ. ຖ້າເຮົາເອົາຫຍ້າໄດ້ນີ້ກໍຊິເຫັນຢູ່ແບບນີ້ແຫຼະ ແຕ່ຈັກຊິໄປຮອດໃສນີ້ ນີ້ໆໆ ຈັກຊິໄປຮອດໃສນີ້ ນີ້. ໜ້າເສົ້າໃຈເນາະ ກັບການຫາເງິນຫາຄຳນີ້ຍາກເນາະ. ຄົນລວຍເຂົາກໍລວຍເອົາ ຄົນທຸກກໍຊິທຸກເນາະ ກໍຊິເປັນແບບນີ້ແຫຼະສັງຄົມນະ ຫາກິນລຳບາກນະ. ຖ້າເຮົາແຮ່ງບໍ່ມີອາຊີບ ບໍ່ມີດິນເຮັດ ບໍ່ມີອັນ ເຂົາເອີ້ນວ່າແນວເຮັດນີ້ແຮ່ງຊິທຸກເນາະ ແຮ່ງຊິບໍ່ມີຫຍັງ. ເມື່ອຍບໍ່? ຮາກແຮະ ເມື່ອຍອະ ແຮ່ງຜູ້ດຽວອີກ. ເສຍຫຍ້າ ມັນຫຼາຍຄົນແຄ່ແນ່ ຜູ້ດຽວກໍເມື່ອຍ ແຕ່ວ່າ ອີ່ແມ່ເນາະ ເສຍສອງຄົນເນາະ. ເຮັດແນວໃດແນວ ຂ້ອຍເປັນຜູ້ຖ່າຍ ກໍຄືຖ່າຍໃຫ້ເບິ່ງໃຫ້ພີ່ນ້ອງເຫັນເນາະ ວ່າຊີວິດຂອງເຜົ່າອາລັກເຮົານີ້ກະບໍ່ມີຫຍັງເນາະ ບໍ່ມີຫຍັງ ບໍ່ໄດ້ ເຂົາເອີ້ນວ່າບໍ່ໄດ້ລວຍ ບໍ່ໄດ້ແບບຫຼູຫຼາອີ່ຫຍັງຫັ້ນນະ ເປັນພື້ນໆ ບ້ານໆ ນີ້ແຫຼະພີ່ນ້ອງ ຫາເຊົ້າກິນຄ່ຳເນາະ. ອັນນີ້ແຫຼະຄືອາຊີບຫຼັກຂອງເຜົ່າພວກເຮົານີ້ ກໍຄືແຕ່ກີ້ກະຊິເຮັດໄຮ່ເນາະ ຊິເຮັດໄຮ່ ແລ້ວກະຫຼັງຈາກ ເຂົາເອີ້ນວ່າຍຸຕິການເຮັດໄຮ່ແລ້ວ ກໍມາເຮັດສວນມັນນີ້ເປັນອາຊີບເນາະ. 4 ປີຫຼັງນີ້ກໍເຮັດມັນແຫຼະເນາະ ກໍພໍໄດ້ລ້ຽງຊີວິດຢູ່ ກໍພໍໄດ້ບັນເທົາເນາະ ຊື້ເຂົ້າຊື້ນ້ຳ ເພາະວ່າແຕ່ລະປີກໍຊິອຶດເຂົ້າ ເຮັດໄຮ່ ເຮັດສວນເຮັດໄຮ່ຢູ່ ຫາກແຕ່ວ່າຍັງອຶດເຂົ້າພີ່ນ້ອງ ເພາະວ່າມັນໄດ້ບໍ່ຫຼາຍເນາະ ໄດ້ບໍ່ຫຼາຍ. ມັນນີ້ຍັງ ຢ່າງໜ້ອຍກໍເຖົ້າແກ່ມາອຸດໜູນເຮົາກໍໄຄແດ່ ອຸດໜູນແນວໃດ ອຸດໜູນຊື້ມັນລາຄາແພງໆ ແດ່ເນາະ ອັນນີ້ພັດຊື້ລາຄາຖືກເນາະ. ຖ້າໄປທຽບກັບເງິນໄທກໍຊິບໍ່ 2-3 ບາດບໍ່ ໂລໜຶ່ງນະ ມັນອັນນັ້ນໃດ ມັນແຫ້ງໃດເນາະ. ນັ້ນແຫຼະມັນຖືກພີ່ນ້ອງ ແຕ່ກະເຮັດຈັ່ງໃດລະ ເຮົາບໍ່ເຮັດເຮົາກະບໍ່ມີກິນ ກະອົດຕາຍ ຈຳເປັນຕ້ອງສູ້ ຕ້ອງເຮັດແຫຼະເນາະ. ກະຊິສ່ຳນີ້ເດີພີ່ນ້ອງເອີຍ ອັບເດດເນາະ ວ່າເຜົ່າພວກເຮົານີ້ເຮັດຫຍັງແດ່ແຕ່ລະມື້ ສ່ວນຫຼາຍກະເຮັດອັນນີ້ແຫຼະເນາະ ເຮັດອັນນີ້ແຫຼະເນາະ ເປັນຫຼັກ ເຫັນບໍ່? ໂອ້ ແຖວພຸ້ນມີແຕ່ສວນມັນນີ້ແຫຼະເນາະ ອາຊີບຫຼັກໆ ກໍຄືອັນນີ້ແຫຼະ ເຮັດເນາະ. ກໍຝາກກົດໄລກົດແຊກົດຕິດຕາມກັນແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວເລ່ແດ່ເນາະ ເຜົ່າອາລັກນະ ທາງລາວເຮົາເນາະ ທາງ ສປປ ລາວ ພາກໃຕ້ຂອງລາວເຮົາເນາະ. ຂໍຂອບໃຈເດີ ສຳລັບຜູ້ທີ່ຮັບຊົມຮັບຟັງນະ. ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ໂຊກ ຂໍໃຫ້ດີ ຂໍໃຫ້ເຮັງ ຂໍໃຫ້ໝານເນາະ ໃນໜ້າທີ່ການງານ ໃນວຽກງານຂອງພວກເຮົາຫັ້ນແຫຼະ ສູ້ໆ ໄປນຳກັນຫັ້ນແຫຼະເນາະ. ນີ້ຂ້າພະເຈົ້າກໍຄືກັນ ຖ້າບໍ່ສູ້ ຖ້າບໍ່ເຮັດ ຖ້າບໍ່ຫາ ກໍຈັກຊິກິນຫຍັງ ລູກເມຍ ລູກເຕົ້າເນາະ. ຂໍຂອບໃຈເດີທຸກໆຄົນ.